ປັນຈັ່ງໃດທາງຄົນນ້ອຍເຮົາ ອັນຜູກແຂນແລ້ວບໍ່? ຍັງ. ເອີ ຍັງຢູ່ບໍ່? ໂດຍ. ໃສ່ເບິ່ງຫາ ຈະ ອັນນີ້ກໍຍັງມີປານບໍ່ນີ້? ໂດຍ. ໂອ້ ມີສອງຕຸ່ມເລີຍນີ້ພີ່ນ້ອງ ຢູ່ແຂນນີ້. ນັ້ນແຫຼະ. ໂອ້ຍ ເຈືອງໄປແມ່ ໄປເອີ້ນເມຍເຈົ້າມາ. ຫ້າງເອີຍ ໄປແມ່ ຂີ້ແຕກເລີຍນີ້ ຫ້າງ. ເອົາ ພີ່ນ້ອງເນາະ ກໍຖືວ່າເດີນທາງມາຮອດຈອດເຖິງນີ້ກໍ ໂອ້ຍ ຟ້າຝົນຕົກ ຖືວ່າຄວາມຊຸ່ມຊ່ຳມາເຢືອນຂຶ້ນມາໃນຮອບນີ້ກັບພີ່ນ້ອງເນາະ. ເອົາ ທັກທາຍສະບາຍດີພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີຍາມຄ່ຳຍາມແລງ ຫາກໍມາຮອດຈອດເຖິງພີ່ນ້ອງເນາະ ເພື່ອຊິມາຮອດກໍປາ ເພາະວ່າອັນນີ້ພີ່ນ້ອງເຂົາເຈົ້າຫຼິ້ນສົງການເນາະ ມື້ນີ້ເປັນມື້ສຸດທ້າຍທ້າຍສຸດຂອງປີ ເຂົາເຈົ້າຫຼິ້ນສົງການແລ້ວລົດຕິດພີ່ນ້ອງເອີຍ ປາ ສຸດຫົນທາງເລີຍ. ມາຮອດກໍປະມານເກືອບ 5 ໂມງເຄິ່ງເນາະ ຍັງບໍ່ທັນໄດ້ເຂົ້າບ້ານຢູ່ພີ່ນ້ອງເອີຍ ແວະມາເອົາກຸນແຈນຳທາງອາເຈືອງຢູ່ ເພາະວ່າໃຫ້ທາງບັກຫຼ້າເພິ່ນໄປຫົດຜັກ ດູແລໃຫ້ເນາະ. ຈັກຊິເປັນຈັ່ງໃດພີ່ນ້ອງເອີຍ ຜັກເຮົາກໍດຽວຕິດຕາມເບິ່ງນຳກັນເນາະ. ເປັນຈັ່ງໃດຄົນນ້ອຍເຮົາ ອອກໄພແລ້ວບໍ່? ເອີ ເອົາ ຄັນວ່າບໍ່ທ່ວງບໍ່ທັນມື້ນີ້ກໍເອົາເປັນມື້ອື່ນເຊົ້າພີ່ນ້ອງເອີຍ ດຽວຊິມາຜູກແຂນ ຫຼືວ່າເພິ່ນຜູກແລ້ວບໍ່ ຫຼືວ່າຍັງຢູ່? ເປັນຈັ່ງໃດເນາະ? ເອີ ໄດ້ພີ່ລ້ຽງມາແຕ່ໃສນະ? ບໍ່ແມ່ນນ້ອງຊຽງບໍ່? ລັກ ມາເດີ ມາເດີ ລົງມາ. ຟ້າຝົນຕົກພີ່ນ້ອງເນາະ ປ້າ ເບິ່ງ ປຽກເປ້ຍເບິດແຖວນີ້. ຖືວ່າຊຸ່ມຊ່ຳ ອາກາດເຢັນເນາະ. ເອີ ເປັນຈັ່ງໃດ ໃສຄົນນ້ອຍເຮົາຢູ່ໃສ? ຢູ່ເຮືອນ. ເອີ ເອົາ ເຮັດຫຍັງຊະນີ້ນະນ້ອງ? ຕົ້ມນ້ຳ ຕົ້ມນ້ຳ. ໂອ້ ຍັງກິນອາຍຢູ່ເດີນີ້ເນາະ. ເຮັດກັບເຂົ້າກັບນ້ຳບໍ່? ຕົ້ມນ້ຳ ບໍ່ຄ່ອຍນອນພະລະ. ນີ້ກ່ອນ ໂອ້ຍ ປວດແຂ້ງພີ່ນ້ອງເອີຍ. ໂອ້ຍ ຢຽບລົດກໍບໍ່ໄດ້ຈອດເລີຍ ຢຽບຍິງຍາວເລີຍ. ເຮ ຈະ ເອີ ລືມແລ້ວນີ້ບໍ່? ຮະ ຕິດ ເບິ່ງເດີ ເບິ່ງເດີ ນີ້ປະຕູບໍ່ໄດ້ປິດຊ້ຳ. ເປັນໃດຄົນນ້ອຍເຮົາ? ໄດ້ຊື່ແລ້ວບໍ່? ຕັ້ງຊື່ແນວໃດລະ? ໃສເຈືອງ? ໂດຍ ເຮັດຫຍັງຫັ້ນນະ? ຊ່ອງ. ໂອ້ ລຸກແລ້ວບໍ່? ຍ່າງແລ້ວບໍ່ລູກ? ລຸກຢູ່ຫະ ລຸກຍ່າງຢູ່ ລຸກຍ່າງກ່ອນ. ຊິກິນເຂົ້ານະນີ້ບໍ່? ເອົາ ເອົາກັບເຂົ້າ ເອົາ ນີ້ໃຫ້ພໍ່ປ້ອນເດີ ໃສ່ເດີ. ຍັງບໍ່ທັນໄດ້ກິນເຂົ້າບໍ່? ໂດຍ ເອົາ ເຈືອງ ປ້ອນລູກ. ຂອບໃຈ ເນາະ. ອັນນັ້ນໝົກປານະ ປ້ອນເທົ່ານີ້ກໍໄດ້ ໃຫ້ເຮົາເນາະ ຕົວເປັນອັນນັ້ນ ໃຊ່ ເອົາໄມ້ມີດໄມ້ກ່ອນ. ເປັນຈັ່ງໃດເນາະ ສົງການຢູ່ພີ້? ມ່ວນຊຸ່ມຊ່ຳຢູ່ບໍ່? ຝົນຕົກດີຢູ່ບໍ່? ໂດຍ. ດຽວບ້ານຄືມາຮ້ອນພະໂລແທ້ ບໍ່ໄຫວເລີຍ ດິນໄດ້ແຕ່ກາງຄືນ ເວັນນີ້ດີຢູ່ໃນຖ້ຳພຸ້ນ ມັນຮ້ອນ. ໄດ້ຈັກມື້ແລ້ວກໍຄົນນ້ອຍເຮົາ ລືມເດ້ນີ້ ໄດ້ບໍ່ 10 ມື້? ໄດ້ແຫຼະຊັ້ນນະ ແລ້ວໄດ້ວັນທີ 5 ເດ້ເນາະ. ໂດຍ. ວັນທີ 5 ມື້ນີ້ວັນທີ 16 ເອີຍ 16 ເນາະ. ວັນທີ 5 ບໍ່ 10 ເນາະ. ໂດຍ 5 ມື້ແລ້ວບໍ່? 10 ມື້ 10 ເຮົາໄດ້ວັນທີ 5 ເດ້. ໂດຍ. 11 ມື້ເນາະ. ໂດຍ. 11 ມື້ນີ້ ໂອ້ ເພື່ອເຮັດງານມັນນະ. ໄດ້ກິນແມ່. ໂອ້ຍ ມາຮອດແລ້ວຝົນຕົກເນາະ ຝົນຕົກລະທາງແຖວເຊໂປນ. ຖືວ່າມ່ວນ ອາກາດມັນເຢັນ. ໃຫ້ລາວກັດເອົາ ລາວໄປຫຍັງ ລອງຊິມເບິ່ງກ່ອນບໍ່? ອ້າວ ບໍ່ກ້າກິນຊ້ຳບາດນີ້. ມັນໃຫຍ່ໂພດ ບໍ່ເຄີຍເຫັນເດ້. ບໍ່ກ້າກິນແລ້ວນີ້. ໂດຍ. ເຄ່ຍເບິ່ງເລີຍ ຈະບິນ້ອຍໆກໍໄດ້ ຈັບໃສ່ປາກແລ້ວຫັ້ນ. ຕົວຄຳນ້ອຍໆ ລອງປະໃຫ້ປາກເບິ່ງ ຄັນກິນໄດ້ກໍແມ່ນກິນຕໍ່. ເປັນຈັ່ງໃດທາງຄົນນ້ອຍເຮົາ ອັນຜູກແຂນແລ້ວບໍ່? ຍັງ. ຍັງຢູ່ບໍ່? ໂດຍ. ໃສ່ເບິ່ງຫາ ຈະ ອັນນີ້ກໍ ປາດໂທ້ ໂອ້ ມັນຍັງມີປານບໍ່ນີ້? ໂດຍ. ໂອ້ ມີສອງຕຸ່ມເລີຍນີ້ພີ່ນ້ອງ ຢູ່ແຂນນີ້. ໂອ້ຍ ເປັນຄືຢູ່ບ້ານນີ້ ເພິ່ນວ່າຄົນເກົ່າມາເກີດເດ້ນີ້. ໂດຍ ຕົວນີ້ກໍຄົນເກົ່າມາເກີດ. ຄົນເກົ່າມາເກີດເດ້ນີ້. ໂອ້ຍ ເອົາເນາະ ກິນແລ້ວໆຢູ່. ເອີຍ ແຊບຢູ່ບໍ່? ລາວກິນຢູ່ບໍ່? ໂດຍ ກິນແລ້ວ. ບໍ່ແມ່ນແນວນັ້ນບໍ່? ເຈົ້າວ່າຍ່ຽວບໍ່ຈັກ ແອະ ແອະ ຢູ່. ບໍ່ ລາວເຄີຍແບບນັ້ນ ລາວຢາກນົມ. ລາວຕ້ອງແຕ່ຍຸງຫັ້ນແຫຼະເນາະ. ໂດຍ. ໄປຫຼິ້ນຢູ່ໃສເຈືອງສົງການ? ເຊໂປນ. ເຊໂປນແຫຼະ ຄົນຫຼາຍແດ່ເນາະ. ໂດຍ. ແຖວບ້ານດົງນີ້ຄືວ່າບໍ່ຄ່ອຍເຫັນເຂົາເຈົ້າຫຼິ້ນເນາະ. ໂດຍ. ບ້ານດົງນີ້ງຽບພີ່ນ້ອງ ຕາມຫຼັກໃນແຖວປ້ຳນ້ຳມັນແຖວນີ້ນີ້ ຕ້ອງຊິເດືອດ ຕ້ອງຊິມີຄົນຫຼາຍ. ໂດຍ. ບໍ່ມີເລີຍ ມາກິນນີ້ມິດສະໝ້ອຍຢູ່. ຕ້ອງແກະຕົວນ້ຳຈິ້ມມັນຫັ້ນ. ນະ ນັ້ນນະ ບໍ່ກິນແລ້ວຫະ. ອ້າວ ບໍ່ເຄີຍກິນເດັກນ້ອຍແບບຊີ້ ມີແຕ່ຖ້າລາວປ້ອນເຂົ້າລາວກໍໄດ້ ເກັບໄວ້ກິນ. ໂດຍ. ມັນຊິອັນນັ້ນ. ຊື່ແນວໃດລະ ຕັ້ງແລ້ວບໍ່? ຍັງ. ຮະ? ຍັງຢູ່. ອ້າວ ໄດ້ຈະບັດນີ້ ຊື່ຍັງບໍ່ທັນໄດ້ຢູ່. ເອົາຊື່ຫຍັງລະນີ້? ເນຍ. ໄຫ້ບໍ່ນອນກາງຄືນ? ບໍ່. ເພາະຄັນວ່າຄົນນ້ອຍຄັນກິນອີ່ມຫຍັງມີແຕ່ນອນນະປົກກະຕິ ແຕ່ວ່າລະວັງກະເລື່ອງທ້ອງແຫຼະ ມັນສຽບທ້ອງ ມັນໄຫ້ເດັກນ້ອຍ. ໂດຍ. ເອົາວິກມາທາເດີຕອນນັ້ນ. ໂດຍ. ສຽບທ້ອງສຽບໄສ້. ນ້ຳນົມແມ່ນັ້ນໄຫຼແລ້ວບໍ່? ໂດຍ ໄດ້. ອັນນັ້ນກິນນົມແມ່ແລ້ວດີສຸດແລ້ວ. ເຂົ້າກໍບໍ່ພາໃຫ້ກິນຢາ ຢາກຍາມໃດຍັດແຕ່ນົມໂລດແຫຼະ. ໂດຍ. ພູມຕ້ານທານມັນຊິໄດ້ແຂງແຮງເດັກນ້ອຍ. ກິນນົມແມ່ກ່ອນ. ມື້ໃດອັນຊິຜູກຊະນ້ອງບັດນີ້ນະ ແຂນເພິ່ນ? ວ່າມື້ອື່ນ. ເອົາມື້ອື່ນໄດ້ບໍ່? ໂດຍ ມື້ອື່ນຈັກມື້ຮື ຍັງບໍ່ໄດ້ໄກ່. ເອົາມື້ວັນຫຍັງ ມື້ອັນຕົງກັບມື້ລາວເກີດບໍ່ ຫຼືວ່າມື້ນີ້ວັນທີວັນຫຍັງຊ້ຳມື້ນີ້? ບໍ່ຈັກ. ວັນພະฤຫັດເນາະ. ໂດຍ. ເອີ້ນວ່າວັນສຸກ. ເອົ້າ ວ່າກັນເນາະ ຂຶ້ນຢູ່ກັບພໍ່ກັບແມ່ແລ້ວວ່າຊິຜູກໃຫ້ມື້ໃດ. ໂດຍ. ຜູກມັນດີມັນງາມແຫຼະ ຜູກແຂນຮັບຂວັນເພິ່ນຮ້ອງ ຜູກແຂນຮັບຂວັນເອົາລູກ. ມີແຕ່ໝ່ອງແຂນນີ້ບໍ່? ໂດຍ. ແຂນເຮົາຫັ້ນນະ. ໂດຍ ໝ່ອງນັ້ນແຫຼະ ມີແຕ່ໝ່ອງ. ມາເບິ່ງອີກກ່ອນພີ່ນ້ອງ. ສົມມືບໍ່ມີບໍ່ນີ້? ບໍ່ໄດ້ໃສ່ບໍ່ນີ້? ບໍ່ມີ ມີຢູ່ ບໍ່ໄດ້ໃສ່. ເອົ້າ ຄືບໍ່ເອົາສົມມືໃສ່ນະ ປົກໜ້າໄດ້ນີ້. ຈັກໜ່ອຍມັນເລັບມືນັ້ນ ເລັບມືຍາວຊ່ຳນີ້ ຂູດໜ້າໄດ້ນີ້. ເບິ່ງຫາ ນັ້ນແຫຼະ. ໂອ້ຍ ເຈືອງໄປແມ່ ໄປເອີ້ນເມຍເຈົ້າມາ. ຫ້າງເອີຍ ໄປແມ່ ຂີ້ແຕກເລີຍນີ້. ຫ້າງ ດີ້ນໄດ້ແລ້ວຊີ້ນະ ຂ້ອຍຮູ້ແລ້ວນະ ບໍ່ຢູ່ ເຈົ້າວ່າທຳມະຊາດ ບໍ່ແມ່ນ. ຫ້າງເອີຍ ອາໝໍກະແຣະຈິລະ. ເອົາແມ່ນ ແສບກົ້ນໄດ້ນີ້. ມາໄວ້ເບິ່ງມາ ມີພະລັກກຽງຕະກຶ. ນັ້ນ ໄຫ້ໄດ້ບາດນີ້ ມັນເລີ່ມແສບໄດ້ໃດ໋. ເອົາລູກໄປລ້າງກົ້ນກ່ອນ. ຂີ້ເຕັມກົ້ນເລີຍອະຍະ. ຂີ້ເດັກນ້ອຍມັນບໍ່ມີກິ່ນຄືຂີ້ຜູ້ໃຫຍ່ເດ້. ຜູ້ໃຫຍ່ນີ້ບາ ວ່າຢາກທຸບໂລດແຫຼະ. ເອົາ ປ່ຽນກ່ອນ. ໃຊ້ຫຼອກນັ້ນຄືບໍ່ໄຕ້ ໄຟມັນບໍ່ຕິດບໍ່? ໃສ່ໂລດແລ້ວ ມັນມືດແລ້ວ. ອໍ ສຽບເອົາ. ເນາະ. ເຈົ້າອະ. ມີແຕ່ນັ້ນລະ ອັນກຸນແຈລະ ເອົາກຸນແຈອ້າຍມາໃຫ້ແດ່. ໂດຍ. ໄປນັ້ນຢູ່ເນາະ ຜັກເຮົາກໍງາມຂຶ້ນຢູ່ບໍ່? ໂດຍ ງາມ. ຫາກໍມື້ນີ້ແຫຼະບໍ່ໄດ້ຫົດ. ແລ້ວມັນຝົນຕົກຢູ່ ຕົກຊຸ່ມຊ່ຳຢູ່. ດຽວເບິ່ງກ່ອນເນາະ. ໄປໃສ? ຈັກກະຈັ່ນເນາະ ຮ້ອງຍວດໆຢູ່. ດີໆ ພີ່ນ້ອງ. ໄປໃສ ໄດ້ພີ່ລ້ຽງມາແຕ່ໃສຫັ້ນ? ຕົວນັ້ນຫຼານ. ຫຼານຢູ່ໃສ? ໂດຍ ລູກເອື້ອຍນ້ອງຮັງ. ມາແຕ່ບ້ານອື່ນບໍ່? ບ້ານລະອູ. ອໍ ມາແຕ່ບ້ານອັນນີ້ເນາະ. ໂດຍ. ລາວມາແຕ່ເຫິງແລ້ວບໍ່ເນາະ? ຫາກສາມມື້ນີ້ແລ້ວລະ. ຈັ່ງມາເບິ່ງຊ່ອຍນີ້ບໍ່? ໂດຍ. ໃຫ້ລາວມາຊ່ອຍເອົາພະລັກ. ລາວກໍເວົ້າເກັ່ງຢູ່ບໍ່ ຜູ້ນີ້ກໍ ຈັກແຫຼະ. ໃຄກວ່ານ້ອງຮັງ ໃຄກວ່າຫຍັງເກາະ ນ້ອງຫຍັງ? ນ້ອງຊາຍ ນ້ອງຊຽງ. ນ້ອງຊຽງເນາະ ອັນນັ້ນ. ຍັນກວ່າລະນ້ອງຊຽງ. ລຸ້ນດຽວກັນບໍ່? ບໍ່ ແຕ່ນ້ອງຊຽງເອື້ອຍ. ລາວເປັນລຸ້ນນ້ອງ. ຜູ້ນີ້ນະຊິເປັນນ້ອງເນາະ. ໂດຍ. ເອີຍ ລູກຍ່າງ ລູກຍ່າງ ໄປເຢິງຢູ່. ເຢີ ເນາະ ລາວກໍມາດູແລນີ້ພີ່ນ້ອງ ນ້ອງນ້ອຍ. ແບບຢູ່ບ້ານພຸ້ນມັນພໍ່ແມ່ບໍ່ໄດ້ເຮັດ ມີນັ້ນບໍ່ ບໍ່ໄດ້ເຮັດວຽກບໍ່ ນ້ອງກໍບໍ່ໄດ້ມີບໍ່ ລະມາຈາກ ມີຢູ່ນ້ອງ ແຕ່ວ່າໃຫຍ່ໝົດແລ້ວ. ຍ່າງໄດ້ແລ້ວ. ມີຢູ່ ແສດງວ່າຍັງມີຜູ້ມາເບິ່ງນຳຢູ່ເນາະ. ໂດຍ. ຫຼັກ ມີຫຍັງ ຮະ ເມື່ອຍຢູ່ນີ້ ບົດອີກແລ້ວນີ້ ບາດນີ້ ກິນນີ້ຍ່າງມາ ກິນນີ້ຍັງຢ້ານຢູ່ເດ້ ບໍ່ໄດ້ພໍ້ເພິ່ນຫຼາຍມື້ແລ້ວ. ຍັງຢ້ານຢູ່ເດ້ ມາກໍຍັງຢືນງົງຢູ່ເດ້. ໂດຍ. ດຽວນີ້ບໍ່ມາແລ້ວ ບາດນີ້ເອົາອີກແລ້ວນີ້. ຫຶ ສຽງໃຜໄຫ້ນະ? ອາບນ້ຳແລ້ວບໍ່? ຍັງ. ຍັງບໍ່? ໂດຍ. ເນາະ ເອົາ ດຽວກ່ອນອື່ນພີ່ນ້ອງເອີຍ ຖາມອັນນີ້ກ່ອນ ທາງອັນແມ່ນ້ອງເອິງກັບທາງພໍ່ລາວ ປະຕູລາວເສຍແລ້ວເນາະ. ໂດຍ. ວ່າຄືບໍ່ຊຽງເມືອມື້ໜຶ່ງເນາະ ມື້ໜຶ່ງ ຫຼືວ່າມື້ໜຶ່ງຫັ້ນແຫຼະ ເມືອ ເມືອ ລາວໂທ ບໍ່ຊຽງເມືອ ແລ້ວກະລາວຕາຍ ລາວເສຍເລີຍ. ເພາະວ່າເຫັນອັນທາງນ້ອງສອນໂທຫາຢູ່ພຸ້ນນະ. ໂດຍ. ນັ້ນລະ ເພິ່ນບັດນັ້ນລະຈັ່ງຊິເຂົ້າໄປຢ້ຽມຢາມລາວ ທາງແມ່ນ້ອງເອິງ. ຕາຍ ບາດນີ້ເນາະ ຍ່າງຢູ່ຫະ ລອງຍ່າງຢູ່ຫະ. ລອງຍ່າງຢູ່ຫະ ຍັງບໍ່ທັນໄດ້ລຸກຍ່າງນຳບໍ່ເທື່ອ? ຍັງ. ມີແຕ່ຄານໄປຊີ້ເດ້ເນາະ. ໂດຍ ຄັນລາວຍູ້ລົດລາວຫັ້ນໄດ້ລຸຍ ລາວຍ່າງ. ກໍໄດ້ຍູ້ລົດລາວ. ບໍ່ ຍິງ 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 ຍິງເດີ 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 ອັນນັ້ນນະ. ຫອມນະບໍ່? ຫອມແກ້ມນ້ອງລະບໍ່? ຮະ? ຫອມ ມັນຢຽບເອົາ. ໂອ້ ມັນເຫັນນ້ອງລະໄຫ້ແລ້ວກໍຢຽບ. ອໍ ເຫັນນ້ອງໄຫ້ແລ້ວຍ່າງໄປຊິຢຽບເລີຍ. ໂດຍ. ເດ້ ໃຫ້ຍ່າງຢູ່ຫະ? ຮະ? ໄດ້ຢູ່ ອາກາດເຢັນຢູ່ເນາະ. ໂດຍ. ຄັນວ່າມັນຮ້ອນແນ່ນີ້ກໍແຮງແຫຼະ. ອ້າຍກໍມາຮອດ ອ້າຍກໍອອກມາແຕ່ບ້ານກໍຈົນຄ່ຳ 3 ໂມງປາຍ ເກືອບ 4 ວ່າເຂົາເຈົ້າຫຼິ້ນນ້ຳສົງການນຳທາງນັ້ນເຕັມຢູ່ ລົດຕິດ ຕິດຫຼາຍ. ຮະ? ຜູກອັນນ່າ ຜູກແຂນຂ້າງຄົນນ້ອຍນີ້ໃຊ້ມີຫຍັງແດ່ຊະເນາະ? ມີໄກ່ ແລ້ວກະເຂົ້າໜົມ. ໄກ່ ເຂົ້າຕົ້ມ ຂະໜົມ ນົມ ຈັ່ງຊີ້ບໍ່? ໂດຍ. ອໍ ນະ ບາບາ ມື້ນີ້ລາວກໍອັນສະຫຼຸບແລ້ວນີ້ ຊິເອົາຜູກເພິ່ນມື້ໃດຊະ? ຍັງບໍ່ມີໄກ່ນີ້. ຍັງບໍ່ມີໄກ່. ຍັງໄປຫາຢູ່ໄກ່. ເອົ້າ ໄກ່ຢູ່ແຖວອັນນີ້ບໍ່ມີຂາຍບໍ່? ໂຕ 40-50 ບໍ່ມີບໍ່? ບໍ່ຕ້ອງເອົາໂຕໃຫຍ່ ເອົາໂຕນ້ອຍເອົາ. ໂດຍ. ໄກ່ຂວັນນະ ໄກ່ຜູກຄົນນ້ອຍ ບໍ່ຕ້ອງເອົາໂຕໃຫຍ່ ໄກ່ປະມານໄກ່ເປັນ ກຳລັງເລີ່ມ 3-4-5 ເດືອນພໍດີ. ຜັກເຈົ້າບໍ່ໄດ້ລົກມາກິນນຳບໍ່? ບໍ່. ວ້າ ມັນບໍ່ແມ່ນຖ້ວມແອວເບິດແລ້ວບໍ່ ຜັກບຸ້ງ? ບໍ່ ມັນຍັງນ້ອຍຢູ່. ເຮົາຫົດຕະຫຼອດ ເຮົາຫົດ ມື້ນີ້ແຫຼະບໍ່ໄດ້ຫົດ. ວານນີ້ເມືອແຕ່ເຊໂປນກໍຫົດ. ເຮົາຕ້ອງ ດຽວຈັ່ງນັ້ນ ດຽວອ້າຍຊິເລັດມາຝາກທາງນ້ອງຮັງຫັ້ນແຫຼະ ເພາະມັນຫຼາຍເດ້ຜັກບຸ້ງນະ. ໂດຍ. ເລັດລະມາມັນແຕກຂຶ້ນໄປນະ ໂອ້ ກິນເບິດປີບາດນີ້ນະ. ເຮົາເກັບແຕ່ອັນນັ້ນ ເຮົາໄປຫົດຜັກ ເກັບແຕ່ສົ້ມ. ສົ້ມ. ໂດຍ ມັນຕົກ. ມ່ວງຫັ້ນບໍ່? ໂດຍ. ແມ່ນ ກົກມ່ວງອະ ມັນຫຼົ່ນໃນໝາກອັນນັ້ນນະ ກໍຊິຫຼາຍ. ມັນຕົກໝົດ. ແລ້ວມັນຈັບໝາກມັນກໍຊິລົກແລ້ວ ໝາກມ່ວງມັນ ໝາກມັນບໍ່ຈັບເລີຍ. ອັນນັ້ນກະຈັ່ງວ່າກັນບັດນີ້ພີ່ນ້ອງເນາະ. ອັນ ມື້ອື່ນໄປໃສສາລາເຈົ້າ? ມື້ອື່ນຢູ່ເຮືອນ. ບໍ່ໄດ້ໄປ. ຢູ່ເຮືອນບໍ່? ໂດຍ. ໃສ? ເອົາ ລອງເບິ່ງເນາະ. ໂດຍ. ຜູກແຂນຂ້ານ້ອຍກໍຊິມາຜູກແຂນນຳ ແຕ່ວ່າຕ້ອງແຈ້ງບອກນຳເດ້ ຫຼືຊິໄດ້ມາແຕ່ເຊົ້າ. ໂດຍ. ຜູກມື້ໃດກະ ຜູກຂໍ້ຕໍ່ແຂນ. ຜູກແຂນເນາະ ເບິ່ງເດີ. ໂດຍ. ເຈົ້າລອງໄລ່ມາເບິ່ງ ມັນມີຫຍັງແດ່ ເພິ່ນຜູກແຂນນັ້ນລະ ມີໄກ່ເນາະ. ກະໂດນນີ້ໃຫ້ເຈາະລະບຽບພະລັກມາ ຮະ ກະໂດນນີ້ໃຫ້ເຈາະລະບຽບພະລັກ. ໄກ່ນ້ອຍບໍ່? ໄກ່ພໍດີຫັ້ນແຫຼະເນາະ ໄກ່ແມ່ຊະເນາະ. ເທື່ອນະເຈົ້າເບິ່ງ ວ່າເປັນຜູ້ຍິງ. ຮະ ຊ່ວຍໂດນນີ້. ມີແຕ່ໄກ່ ໄກ່ແລ້ວກະ ໄກ່ຜູກແຂນບໍ່? ໂດຍ ໄກ່ແລ້ວກະຂະໜົມເຂົ້າຫຍັງ. ແລ້ວໝາກໄມ້ ໝາກໄມ້ ເປັນໝາກໄມ້ໝາກຕອກເນາະ. ໂດຍ. ໃສ່ແບບຜ້າຄັນ ຄັນເບັງເຮົານີ້ບໍ່? ໂດຍ. ຄັນຊິເວົ້າກະແບບບໍ່ໄດ້ມີຫຍັງມາກມາຍດອກເນາະ. ໂດຍ. ມີແຕ່ເທົ່ານັ້ນ. ເອົາຈັ່ງຊີ້ກໍໄດ້ ດຽວອ້າຍຊິຖາມເຈົ້າເລີຍ. ໂດຍ. ຜູກມື້ໃດ? ເອົາ ດຽວອັນນີ້ດຽວທາງອ້າຍຊິຊື້ມາໃຫ້ດອກ. ເອົາມື້ອັນນີ້ລະ ວັນ ມື້ວັນສຸກ ວັນພຸດບໍ່ນີ້? ມື້ນີ້ວັນພະຫັດ ມື້ອື່ນວັນສຸກ. ວັນພະຫັດບໍ່ນີ້? ສຸກ ວັນສຸກກະສະໜຸກສະໜານ ແຕ່ຫາວັນສຸກ ຈັນ ຢ້ານບໍ່ທັນເນາະ. ນີ້ໄດ໋ສາ ວັນເສົາບໍ່ ວັນທິດບໍ່? ວັນຈັນນັ້ນແຫຼະ ນ້ອງຮັງວ່າ. ວັນຈັນກໍອີກຫຼາຍມື້ຢູ່ເດ້. ໂດຍ. ບາງເທື່ອບາງທີບັດຊິໄປທາງອັນເຂດນ້ອງເຜິ້ງນຳໄດ້ເດ້ນີ້ພີ່ນ້ອງເອີຍ ໄດ້ຂ້າມໄປຫວຽດບໍ່ຈັກ ເບິ່ງກ່ອນເດີ ທາງນັ້ນກະ. ແລ້ວເຮົາຜູກນີ້ ຜູກແຂນກໍຕ້ອງຜູກຕອນເຊົ້າໄດ້ເນາະ. ໂດຍ. ວັນເສົາກໍໄດ້ ໄປຫາໄກ່ກ່ອນ ຄັນມີໄກ່ແລ້ວກໍມັດເລີຍ. ບໍ່ ຄັນເປັນໄປໄດ້ນີ້ ມື້ອື່ນກໍງາມເນາະ. ໂດຍ. ວັນສຸກນີ້ຄັນທັນ ເຮົາຕ້ອງຫາໄກ່ ມີຕ້ອງຕົ້ມໄວ້ເລີຍ ແລ້ວປະມານ 10 ໂມງ 11 ໂມງນີ້ຜູກກໍໄດ້ເນາະ. ໂດຍ. ຊ່ວງເຊົ້າໆນີ້ບໍ່ຍາກດອກ ກໍບອກທາງພໍ່ກັບແມ່ເນາະ ທາງພໍ່ຕູ້ແມ່ຕູ້ມາ ໂດຍ ຜູກນຳ. ມື້ວັນເສົານັ້ນແຫຼະໄດ້. ມື້ອື່ນວັນສຸກ. ຖ້າວ່າກະກຽມແທ້ກໍແມ່ນວັນເສົາເນາະ. ໂດຍ. ເອົາ ດຽວ ຊັ້ນກໍດຽວມື້ອື່ນເຊົ້ານະ ອ້າຍຊິມາຫາໃໝ່ເດີ. ໂດຍ. ອ້າຍຊິມາຖາມນຳກັນອີກເທື່ອໜຶ່ງເນາະ. ໂດຍ. ເພາະວ່າມີທາງເອື້ອຍໃຈດີເພິ່ນຢາກນີ້ຢູ່ເນາະ ຊ່ອຍທາງເບບີ້ຢູ່ພີ່ນ້ອງ ທາງຄົນນ້ອຍຢູ່ວ່າຊັ້ນເນາະ ກໍເລີຍເພິ່ນຝາກເງິນມາແລ້ວຈຳນວນໜຶ່ງ. ມີແຕ່ວ່າດຽວອ້າຍຊິ ເອົາ ມື້ອື່ນຈັ່ງວ່າກັນກໍໄດ້ຊະເນາະ. ໂດຍ. ເພາະມັນຄ່ຳແລ້ວ ກໍຊິພາເມືອເຮືອນ ຢ້ານເມືອເບິ່ງກ່ອນ ກິບເກ້ເຂົ້າຫ້ອງເຕັມເບິດແລ້ວບໍ່ຈັກ. ໂດຍ. ພໍແຮງອີກ ປວດຫົວອີກ ບໍ່ແມ່ນງ່າຍນີ້ກໍພີ່ນ້ອງ. ກູແກ່ ໂຕແກ່ຫຼາຍແລ້ວ ຮອດຢູ່ປະມານ 20 ໂຕ. ເຈົ້າຈັບໄດ້ຢູ່ບໍ່? ໂອ້ຍ ຢ້ານແຫຼະ. ມີໃນບ້ານນີ້ມີຄົນຈັບໄດ້ຢູ່ບໍ່? ບໍ່ຈັກແຫຼະ. ຫາຢູ່ ອ້າຍຊິຈ້າງໄປ. ເຮົາຢ້ານຕີນມັນນະ. ຈັບແລ້ວກໍເອົາໄປປ່ອຍທາງອື່ນໄດ້ ອ້າຍບໍ່ໃຫ້ກິນນະ ແຕ່ວ່າຈັບຂ້ອງນະໄປປ່ອຍທາງອື່ນນະ. ລອງຫາເບິ່ງເດີ. ໂດຍ. ມີຄົນຈ້າງ ເພາະວ່າຄົນຢາກ ອັນ ຫາເງິນນະນະ. ໂດຍ. ຈັບເອົາໄປປ່ອຍໝ່ອງອື່ນຊິໄດ໋ ມັນຫຼາຍໂພດ ບໍ່ໄຫວ ນອນຄືນມີໂຫຼດກັດຄໍ. ເຮົາຢ້ານຕີນມັນແຫຼະ. ຕີນມັນບໍ່ເປັນຫຍັງດອກ ຕີນນີ້ປາກມັນນີ້ມັນກັດ ໂອ້ຍ ມັນເຄີຍກັດຢູ່ເດ້. ໂດຍ. ໄດ້ບໍ່ໄດ້ ຄັນໃກ້ນີ້ມັນເປັນຕາຊັງແລ້ວ ຢາກໄມ້ຟາດໂລດ ຈັກມັນເປັນຫຍັງ ມັນກໍຢາກຫ່າງໆ ເປັນຕາຊັງໂພດໄດ໋. ໂດຍ. ເອົາລອງຊອກຫາເບິ່ງເດີ. ໂດຍ ມີກໍບອກອ້າຍນຳແດ່. ມີແຕ່ວ່າອັນວຽກ ອັນທາງອັນຜູກແຂນກໍດຽວອ້າຍບືນອາດຊິມາຖາມອີກເທື່ອໜຶ່ງເນາະ. ໂດຍ ວ່າວັນເສົາກໍແມ່ນພຸ້ນແຫຼະ ເຮົາເພື່ອກະກຽມໄວ້ເດີ. ໂດຍ ພີ່ນ້ອງ ບໍ່ໄດ້ຊື້ຫຍັງມາຝາກຊ້ຳ ມີແຕ່ກັບເຂົ້າຫັ້ນແຫຼະເດີຫຼ້າເດີ. ໂດຍ ພາກັນກິນ. ອ້າຍເມືອເຮືອນກ່ອນບັດນີ້ເດີ. ໂດຍ ສະບາຍດີ. ໄປກ່ອນເດີ ທາງໃນເດີ. ແຂງແຮງເນາະ. ຊື່ຍັງບໍ່ໄດ້ຢູ່ ຊື່ນັ້ນເນາະ. ໂອ້ຍ ຕັ້ງຊື່ນ້ອງເມສາ. ຮະ? ຕັ້ງຊື່ນ້ອງເມສາ. ໂອ້ ແຖວນ້ອງເມເນາະ. ເອົາ ນ້ອງເມກໍໄດ້ຄືກັນພີ່ນ້ອງ. ນ້ອງເມນີ້ກໍຜູ້ຍິງ ສ່ວນຫຼາຍກໍ ຖ້າເຕັມລະບົບກໍເມສາ ຊື່ເລ່ນນະ ຊື່ເມເນາະ. ໂອ້ຍ ເປັນຄົນລາວໂລດແຫຼະນ້ອງເມ. ຈັ່ງວ່າກັນນັ້ນລະເດີ. ໄປ ຫັ້ນແຫຼະພີ່ນ້ອງ ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ຈົບຈາກນີ້ແລ້ວກໍດຽວເບິ່ງກ່ອນພີ່ນ້ອງເອີຍ. ຄັນວ່າມັນບໍ່ເມື່ອຍບໍ່ນັ້ນກໍດຽວຊິມາຕໍ່ກັນຢູ່ເຮືອນເນາະ. ຕິດຕາມໃນຊ່ອງຂອງທາງພໍ່ນ້ອງເປວເນາະ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນ ສວນຜັກສວນໝີ່ຢູ່ເຮືອນຢູ່ຊານເຮົາເນາະ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ສະບາຍດີ.